ສະຫຼຸບວຽກງານກໍ່ສ້າງຮາກຖານການເມືອງຂັ້ນແຂວງທີ່ລົງຊ່ວຍວຽກຮອບດ້ານຢູ່ເມືອງຊະນະສົມບູນໃນໄລຍະ 3 ເດືອນ. ວັນທີ 23 ຕຸລາ 2025 ນີ້ ທີ່ເມືອງຊະນະສົມບູນໄດ້ຈັດກອງປະຊຸມສະຫຼຸບຕີລາຄາຄືນການຈັດຕັ້ງປະຕິບັດ ແລະ ການເຄື່ອນໄຫວວຽກງານຂອງພະນັກງານຫັນລົງກໍ່ສ້າງຮາກຖານການເມືອງຂັ້ນແຂວງ ທີ່ລົງມາຊ່ວຍວຽກງານຮອບດ້ານຢູ່ເມືອງຊະນະສົມບູນໃນໄລຍະ 3 ເດືອນ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະບໍລິຫານງານພັກແຂວງຈຳປາສັກ ໂດຍການເປັນປະທານຂອງທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ມີພະແນກການ, ກົມກອງ, ຫ້ອງການທີ່ກ່ຽວຂ້ອງຂອງແຂວງ ແລະ ເມືອງ, ພ້ອມດ້ວຍຄະນະຫັນລົງກໍ່ສ້າງຮາກຖານການເມືອງ. ກອງປະຊຸມ ທ່ານ ທິບພະສອນ ສະມະເລິກ ເລຂາທິການສະພາປະຊາຊົນແຂວງ, ຫົວໜ້າຄະນະພະນັກງານຫັນລົງກໍ່ສ້າງຮາກຖານການເມືອງຈາກແຂວງ ປະຈຳຢູ່ເມືອງຊະນະສົມບູນ ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານໃນໄລຍະ 3 ເດືອນ ພາຍຫຼັງທີ່ຄະນະປະຈຳພັກແຂວງຈຳປາສັກໄດ້ອອກຂໍ້ຕົກລົງ ສະບັບເລກທີ 500/ຄຈພຂຈສ ລົງວັນທີ 19 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງ ກໍ່ສ້າງຮາກຖານການເມືອງຢູ່ບັນດາເມືອງ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະບໍລິຫານງານພັກແຂວງຈຳປາສັກ, ໂດຍສະເພາະແມ່ນເມືອງຊະນະສົມບູນ ມີພະນັກງານຄຸ້ມຄອງ ນຳພາຫັນລົງກໍ່ສ້າງຮາກຖານການເມືອງຈຳນວນແປດສະຫາຍ, ເຊິ່ງໃນໄລຍະ 3 ເດືອນຜ່ານມາ ຮ່ວມກັບຄະນະພັກອົງການປົກຄອງເມືອງ ເຄື່ອນໄຫວໂຄສະນາສຶກສາອົບຮົມວຽກງານການເມືອງ, ແນວຄິດ ໃຫ້ແກ່ບັນດາສະຫາຍສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນບັນດາເຜົ່າໃຫ້ທົ່ວເມືອງຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດ, ຄຽງຄູ່ໄປກັບການເຂົ້າຮ່ວມຮັບຟັງປາຖະກະຖາໃນວັນສຳຄັນຕ່າງໆຂອງຊາດຂອງພັກຢ່າງຕໍ່ເນື່ອງ. ຮ່ວມພິທີຮັບເອົາມະຫາຊົນກ້າວໜ້າ ເຂົ້າເປັນສະມາຊິກພັກສຳຮອງທີ່ກຸ່ມ 2 ໜອງດູ, ຊຸກຍູ້ເຄື່ອນໄຫວວຽກງານກວດກາປະເມີນຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຢູ່ໜ່ວຍພັກບ້ານນາຂາມ, ສົມທົບກັບໜ່ວຍງານກໍ່ສ້າງຮາກຖານປະຈຳເມືອງຊະນະສົມບູນ, ກຳນົດ ແລະ ສ້າງແຜນການເຄື່ອນໄຫວຊຸກຍູ້ວຽກງານຮອບດ້ານ ບັນດາເປົ້າໝາຍໃນການປະກາດເປັນບ້ານພັດທະນາ, ບ້ານພົ້ນທຸກ, ບ້ານໃຫຍ່ກາຍເປັນຕົວເມືອງນ້ອຍໃນຊົນນະບົດ, ຊຸກຍູ້ຂະບວນການເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຈຳປາສັກຢ່າງເປັນຂະບວນການຟົດຟື້ນ ແລະ ອື່ນໆ. ຕອນທ້າຍກໍໄດ້ມີພິທີມອບໃບຍ້ອງຍໍຂອງປະທານຄະນະກຳມະການປົກຄອງເມືອງຊະນະສົມບູນ ໃຫ້ແກ່ພະນັກງານຫັນລົງກໍ່ສ້າງຮາກຖານຂັ້ນເມືອງ ທີ່ລົງມາຊ່ວຍວຽກຮອບດ້ານຢູ່ເມືອງຊະນະສົມບູນໃນໄລຍະ 3 ເດືອນ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະບໍລິຫານງານພັກແຂວງຈຳປາສັກຈຳນວນແປດທ່ານ, ໂດຍການມອບຂອງທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ.